ຈຸດເດັ່ນທຸກບ່ອນຈະຕ້ອງມີຂົວ ຂົວຂ້າມເນາະ ແຕ່ວ່າສ່ວນນີ້ເປັນຂົວໄມ້ໄຜ່. ຕາມປົກກະຕິອາດຈະເປັນຂົວແບບສະລິງເນາະ. ເວລາຍ່າງແລ້ວກະຕື່ນເຕັ້ນໜ້ອຍໜຶ່ງ ມັນຈະໂຍກຊ້າຍໂຍກຂວາ ແຕ່ວ່າສ່ວນນີ້ເປັນຂົວໄມ້ໄຜ່ ກໍຖືວ່າສວຍງາມຄືກັນເນາະ. ມາເບິ່ງບັນຍາກາດ ສ່ວນຫຼາຍແບກແກ້ວນີ້ຈະງາມເບິດເນາະ ເພາະວ່າຈະເປັນພູຜາທີ່ວ່າເປັນໜ້າຫີນ ໜ້າຜາເບິດເນາະ. ສຳລັບຢູ່ນີ້ກໍມີບໍລິການໃຫ້ເຊົ່າເຮືອແຄນູເນາະ ພາຍ ສຸດຍອດເນາະ. ຖືວ່າຍາວເຕີບເນາະ ຄັກເດ້. ໂອ້ ໜ້າສົນໃຈເດ້. ໂອ້ ພາຍຸເຂົ້າເນາະ ບ້ານນີ້ເນາະ ບ້ານນີ້ພາຍຸເຂົ້າກໍເລີຍຕ້ອງເກັບກວາດ ທຳມະດາກໍໄປບໍ່ຫຼາຍ. ຫຼັງຈາກທີ່ວ່າລ່ອງເຮືອມາກະຖືວ່າຮອດແລ້ວເນາະ ເຮືອຄານູສອງລຳເຮົາ ຖືວ່ານ້ຳຢູ່ນີ້ກໍບໍ່ເລິກເນາະ ສາມາດຍ່າງໄດ້. ສຳລັບການລ່ອງເຮືອຄັ້ງທຳອິດກໍຖືວ່າມ່ວນຢູ່ເນາະ ແຕ່ກໍໃຫ້ມີສະຕິລະວັງເນາະ. ແຕ່ວ່າຄືເຮົາເຫັນທາງຂ້າງເຮົາຂອງເກົາຫຼີກໍມັນໄດ້ຕົກນ້ຳເນາະ ແຕ່ວ່າຖ້າວ່າເຮົາມີສະຕິລະມັດລະວັງກໍຖືວ່າບໍ່ມີບັນຫາຫຍັງເນາະ. ສຳລັບການລ່ອງເຮືອຂອງເຮົານີ້ມານີ້ໃຊ້ເວລາຢູ່ປະມານ 30 ນາທີເນາະ ຕັ້ງແຕ່ຈຸດຢູ່ເທິງພຸ້ນເນາະ ລົງມາ. ເຮົາຈະມີໄກຜູ້ໜຶ່ງເນາະ ເຮົາມີສີ່ຄົນ ແລ້ວກໍນັ່ງນຳໄກຜູ້ໜຶ່ງ. ຫຼັງຈາກທີ່ວ່າເຮົາໄດ້ເຮືອມາແລ້ວ ລົດເຂົາກໍຈະມາເອົາເຮົາໄປສົ່ງທີ່ວ່າຈຸດເກົ່າຄືເກົ່າເນາະ. ນີ້ຄືໂຕນີ້ ສ່ວນຫຼາຍຈະແມ່ນລູກທົວເກົາຫຼີ ສ່ວນຫຼາຍນີ້ເກົາຫຼີກັບຈີນ. ສຳລັບບັນຍາກາດສວຍງາມເນາະ ເຖິງແມ່ນວ່າຈະແດດ ແຕ່ວ່າກະບໍ່ຮ້ອນປານໃດ ວິວທຳມະຊາດ ສາມາດລ່ອງຫຼິ້ນນ້ຳໄດ້ວ່າຊັ້ນ. ນີ້ກໍຊິເປັນເຮືອທີ່ວ່າຮັບສົ່ງລູກຄ້າ. ເຮືອຈະມີສອງແບບເນາະ ໜຶ່ງເຂົາຈະເອົາເຮືອຂຶ້ນໄປສົ່ງ ແລະ ອີກສອງນີ້ຈະເປັນລົດໂດຍສານທີ່ວ່າ ລົດທີ່ວ່າເຂົາມາຮັບທັງເຮືອແຄນູ ແລ້ວກະອັນນີ້ຂຶ້ນໄປ. ບັນຍາກາດມາຖືວ່າສຸດຍອດເນາະ ສະລິງກໍໄດ້ຂຶ້ນ ເຮືອຄາຍັກກໍໄດ້ຂີ່ໄປຕາດນັ້ນຕາດນີ້ ຖືວ່າຄົບ. ນີ້ແມ່ນລົດທີ່ມາຮັບເຮົາເນາະ ຫຼັງຈາກທີ່ວ່າເຮົາລ່ອງມາແລ້ວ ເພິ່ນກໍຊິມີລົດມາຮັບ ລົດຂອງບໍລິສັດທົວ.